ເພິ່ນກໍຄ້ານ ຄືຊິແມ່ນແບບຢາກເຫງົານອນເນາະ. ເອົາ ເວົ້າຫຍອກເດີຈັກໜ່ອຍເດີ. ອັນນີ້ທາງພະອາຈານເພິ່ນເດ້ ມາທ່ຽວນີ້ຮູ້ສຶກຈັ່ງໃດເນາະ? ມ່ວນ ຮູ້ສຶກມ່ວນ ມີຄວາມສຸກ. ຫຼັງຈາກແຕ່ວ່າໄດ້ເຫັນອັນບັນຍາກາດ ຫຼືວ່າຈັ່ງໃດ ຮູ້ສຶກຈັ່ງໃດ ແບບວ່າ ເປັນແຕ່ວ່າແບບມາແລ້ວຢາກມາອີກບໍ່ ຫຼືວ່າຢາກມາຄັ້ງດຽວແລ້ວກໍກັບເລີຍ? ທີ່ຈິງກໍແບບຍອມຮັບໄດ້ວ່າມ່ວນ ແລ້ວກະສະຖານທີ່ກໍງາມ ແລ້ວກະມາເທື່ອນີ້ຮູ້ສຶກຕື່ນເຕັ້ນ ດີໃຈ ແລ້ວກະຫວັງວ່າໂອກາດໜ້າຊິໄດ້ມາອີກ ຢາກໄປອີກ. ສຸກກີໝັ້ນສະເໝີໝັ້ນເຄືເກົ່າ ອາດຕະມາເປັນຜູ້ເວົ້າ ຂະໂຍມເຈົ້າເປັນຜູ້ຟັງ. ສຸກສະບາຍດີ ແລ້ວກະຈະເລີນພອນຜູ້ທີ່ມາເຂົ້າຊົມເນາະ. ມື້ນີ້ຈະໄດ້ມາພາທ່ຽວເບິ່ງອັນສະຖານທີ່ວັດຊຽງຂວັນເນາະ ເຊິ່ງອາດຕະມາພາບເອງກຳລັງໄດ້ມາເທື່ອນີ້ເທື່ອທີສອງເນາະ ແຕ່ວ່າແຕ່ກ່ອນບໍ່ໄດ້ຖ່າຍຄລິບ. ອັນນີ້ໄດ້ມາເທື່ອທີສອງ ກໍຈຶ່ງໄດ້ຖ່າຍຄລິບໄວ້ເບິ່ງສະຖານທີ່ນະ. ອັນເຊິ່ງສະຖານທີ່ນີ້ເພິ່ນຈະເຮັດແບບຮູບປັ້ນຂຶ້ນມາເນາະ ຮູບປັ້ນແບບວ່າຕ່າງໆ ບໍ່ວ່າຈະເປັນຍັກ ເປັນພະລືສີ ເປັນພະພົມ ຫຍັງບໍ ແຕ່ວ່າລາຍມືນີ້ ອັນນີ້ກໍບໍ່ແນ່ໃຈກັນ. ໂອ້ ສະຖານທີ່ເພິ່ນງາມຫຼາຍ ງາມກວ່າຢູ່ໃນຮູບເລີຍເດີ. ໂອ້ ເພິ່ນເຮັດງາມຫຼາຍ. ໂອ້ ຮູບປັ້ນກຸມານບໍ່ ຄືອັນນີ້ ມີໃຜເຈີຄອມເມັນແດ່ເດີ ຢ່າລືມຊື່ແລ້ວວ່າ ຄ້າຍໆຄືເຫັນໃນໜັງອັນນັ້ນ ໜັງອິນເດຍເນາະ ເປັນໂຕເປັນລິງ. ໂອ້ ຊື່ຫຍັງນີ້? ຊື່ມີອາ. ໂອ້ ຈັກປີແລ້ວນີ້? 3 ປີປາຍ. ໂອ້ ງາມເນາະ ຂໍຖ່າຍຮູບໄດ້ບໍ່ນີ້? ໄດ້ນະ ໃຫ້ອາທູຖ່າຍຮູບແດ່ລູກ. ຂໍຖ່າຍຮູບແດ່ໄດ້ບໍ່? ໂດຍ ໃຫ້ອາທູຖ່າຍຮູບ. ໂດຍ ຢ້ຽມເດີ. ອັນເບິ່ງກ້ອງ ໜຶ່ງ ສອງ ສາມ. ບາງຢ່າງນີ້ກໍມາເຫັນສາວນ້ອຍເນາະ ເພິ່ນແຕ່ງຊຸດມົ້ງ ໂອ້ ງາມຫຼາຍ ຕາຮັກກໍເລີຍວ່າໄດ້ຂໍຖ່າຍຮູບເພິ່ນ. ຊິພາເບິ່ງບັນຍາກາດຢູ່ພີ້ນີ້ ລັກສະນະຄ້າຍໆແບບເປັນສວນສະໜຸກເນາະ ເພິ່ນເຮັດນີ້. ໂອ້ ໄດ້ມາເຫັນອັນອາຈານເພິ່ນເດ້ ເບິ່ງຊິລອງຖາມເພິ່ນກ່ອນວ່າເພິ່ນມາແຕ່ວັດໃດນີ້. ບາຍດີ ນະມັດສະການຂ້ານ້ອຍ. ໄດ້ ລ່ຳລວຍຊ່ວງນີ້. ໂອ້ຍ ຂອບໃຈຫຼາຍ. ຈະໄດ້ມາທ່ຽວນີ້ມ່ວນຢູ່ບໍ່? ຮູ້ສຶກຈັ່ງໃດມາທ່ຽວນີ້? ຄັນເອົາເງິນມານີ້ຊິມ່ວນ. ໂອ້ຍ ບໍ່ລົມ ບໍ່ລົມເລີຍວ່າແນວນີ້ເດີ. ເປັນຈັ່ງໃດເຈົ້ານ້ອຍນີ້? ເຈົ້າ ເພິ່ນຈະເລີນອາຫານເນາະ ຄຸນຄ່ອນຂ້າງ ບໍ່ໜ້ອຍປານໃດເດ້ ໃຫຍ່ຢູ່ເດ້ຂະໜາດ. ເປັນຈັ່ງໃດມາທ່ຽວນີ້ ມ່ວນຢູ່ບໍ່? ກໍມ່ວນແຫຼະ ມັນຈະໄດ້ດອກເປັນສະຫຼົງເສັງເລງ ບໍ່ມ່ວນປານໃດ. ອັນນີ້ເພິ່ນກໍຄ້ານ ຄືຊິແມ່ນແບບຢາກເຫງົານອນເນາະ. ເອົາ ເວົ້າຫຍອກເດີເຈົ້ານ້ອຍເດີ. ອັນນີ້ທາງພະອາຈານເພິ່ນເດ້ ມາທ່ຽວນີ້ຮູ້ສຶກຈັ່ງໃດ? ມ່ວນ ຮູ້ສຶກມ່ວນ ມີຄວາມສຸກ. ຫຼັງຈາກແຕ່ວ່າໄດ້ເຫັນອັນບັນຍາກາດ ຫຼືວ່າຈັ່ງໃດ ຮູ້ສຶກຈັ່ງໃດ ຫຼືວ່າເປັນທີ່ວ່າແບບມາແລ້ວຢາກມາອີກບໍ່ ຫຼືວ່າຢາກມາຄັ້ງດຽວແລ້ວກໍກັບເລີຍ? ຢາກກັບ. ທີ່ຈິງກໍແບບຍອມຮັບໄດ້ວ່າມ່ວນ ແລ້ວກະສະຖານທີ່ກໍງາມ ແລ້ວກະມາເທື່ອນີ້ຮູ້ສຶກຕື່ນເຕັ້ນ ດີໃຈ ແລ້ວກະຫວັງວ່າໂອກາດໜ້າຊິໄດ້ມາອີກ ຢາກໄປອີກ. ໂອ້ ຄັກຫຼາຍ ຄັກຫຼາຍ. ອັນນີ້ເຈົ້າພະອາຈານເນາະ ເຈົ້າພາບເຈົ້າສັດທາເພິ່ນ ທີ່ວ່າເພິ່ນໄດ້ນຳພາມາທ່ຽວ. ຊື່ພະອາຈານຫຍັງກໍຂ້ານ້ອຍ? ຊື່ໝີເຈົ້າ. ພະອາຈານໝີເນາະ ເພິ່ນເປັນພະທີ່ວ່າກຳລັງບວດໃໝ່ເນາະ ແຕ່ວ່າເພິ່ນມີອັນສັດທານະ ຢາກພາມາທ່ຽວ. ກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ຈັ່ງໃດຄັນວ່າມັກກະໄລ ຖືກໃຈກະແຊແດ່ເດີ.